ບາຍດີເດີທຸກຄົນ ສະບາຍດີຈາກດ່ານໜອງຄາຍ ປະເທດໄທເນາະທຸກຄົນ. ມື້ນີ້ຈະເດີນທາງໄປກຸງເທບ ແບັກແພັກເນາະ ຈະຢູ່ກຸງເທບ ຈະເດີນທາງໄປດ້ວຍລົດໄຟນະທຸກຄົນ ກໍຂ້າມມາສະບາຍເລີຍ. ມາແລ້ວ ເພາະວ່າຕັ້ງແຕ່ເຂົາເຈົ້າເຮັດວັນທີ 1 ເດືອນ 5 ມັນຕ້ອງກອກອັນ TDAC ກ່ອນເຂົ້າປະເທດເນາະທຸກຄົນ. ແລ້ວກະຮູ້ສຶກວ່າງ່າຍ ໄວແປັບດຽວ ບໍ່ໄດ້ສໍ້ວ່າໄປໃສ ໄປພັກຢູ່ໃສ ເພາະເຮົາກອກຂໍ້ມູນເບິດເນາະທຸກຄົນ ແລ້ວມັນກະງ່າຍ. ອັນນີ້ກະຊິຍ່າງໄປປະມານ 15 ນາທີທຸກຄົນ ຈາກນີ້ເນາະ ຈາກດ່ານໜອງຄາຍໄປສະຖານີລົດໄຟ ເພື່ອໄປຊື້ປີ້ລົດຢູ່ຫັ້ນ ແລ້ວກະນັ່ງລົດໄຟໄປເນາະທຸກຄົນ. ລົດໄຟກະໜ້າຈະ 900 ບາດກັບ 1000 ບາດເນາະ. ອາກາດຮ້ອນເນາະທຸກຄົນ. ໂອ້ ອາກາດຮ້ອນທຸກຄົນ. ດີແຕ່ວ່າຕອນນີ້ແດດມັນສ່ອງມາຟາກນີ້ເນາະ ໂອ້ ໂອເຄນະ. ປ້າ ບໍ່ໄດ້ໄປກຸງເທບດົນເນາະທຸກຄົນ. ເປັນລ່າສຸດນັ່ງລົດໄຟໄປນີ້ກໍຕັ້ງແຕ່ກ່ອນໂຄວິດທຸກຄົນ. ຕອນນັ້ນກໍແບັກແພັກໄປ ໄປຄົນດຽວທຸກຄົນ. ເທື່ອນີ້ກໍໄປຄົນດຽວ ແຕ່ວ່າບໍ່ໄດ້ເດີນທາງດົນນະ ມັນກໍຕື່ນເຕັ້ນເນາະທຸກຄົນ. ແຕ່ລະເທື່ອກໍຈະປະຢັດເງິນທີ່ສຸດ ຈະຍ່າງໄປສະຖານີລົດໄຟ ຊິວໆເນາະ 15 ນາທີ. ດຽວຊິແວະຊື້ອີ່ຫຍັງຢູ່ເຊເວັ່ນກ່ອນເນາະ. ແຕ່ລະເທື່ອກະຊື້ພວກຂະໜົມ ຊື້ອີ່ຫຍັງໄປເນາະ ໄປນັ່ງກິນຢູ່ໃນລົດໄຟທຸກຄົນ. ຂ້າມທາງກ່ອນເນາະ ຫຼົງເດ້ ຂ້າມທາງເນາະ ຕ້ອງເບິ່ງຟາກຂວາ. ບັດຢູ່ລາວຊິຂ້າມທາງຕ້ອງເບິ່ງຊ້າຍກ່ອນເນາະ. ມາໄວແນ່ເນາະທຸກຄົນ ລົດໄຟອອກປະມານ 7 ໂມງກັບ 8 ໂມງ ແຕ່ຕອນນີ້ແມ່ນ 5 ໂມງປາຍ 11 ເນາະທຸກຄົນ. ຢ້ານປີ້ໝົດກ່ອນ ກໍເລີຍມາໄວເນາະທຸກຄົນ. ໄປຊອກອີ່ຫຍັງກິນຢູ່ເຊເວັ່ນກ່ອນເນາະທຸກຄົນ. ເຊເວັ່ນປິດທຸກຄົນ. ດີແຕ່ວ່າມີໂລຕັສໃກ້ໆນີ້ເນາະ. ຊອກ ໂອ້ຍ ມັນມີຂະໜົມກິນຫຼືບໍ່ລະ? ຂະໜົມປັງເນາະທຸກຄົນ ຢູ່ເຊເວັ່ນຫັ້ນນະ. ຊອກອີ່ຫຍັງໄປກິນຢູ່ໃນລົດໄຟເນາະ. ເອົານ້ຳດື່ມຊະ. ຊື້ຂະໜົມຫຍັງມາແລ້ວເນາະທຸກຄົນ ເບິດໄປ 75 ບາດ. ເບິ່ງ ໂອ້ ເຊເວັ່ນໃໝ່ມາຢູ່ນີ້. ໂອ້ ກໍວ່າຢູ່ ເຂົາຍ້າຍມາຢູ່ນີ້ເນາະ. ອາກາດຮ້ອນເນາະທຸກຄົນ ເບິ່ງຫາຍໃຈແບບ ບອກໄປເລີຍ ຂະໜາດວ່າມາຕອນແລງເນາະ ຕອນສວຍບໍ່ຢາກຄິດພາບ ແຮງຮ້ອນເນາະ. ໄປ ຈັ່ງໃດກໍຮ້ອນແລ້ວທຸກຄົນ. ໃຫ້ທຸກຄົນຮອດແລ້ວ ແປັບດຽວເຫັນລົດໄຟແລ້ວເນາະ ບໍ່ໄກ. ວິຖີແບັກແພັກເກີກໍຕ້ອງປະຢັດເນາະ. ໃຄແນ່ ບໍ່ຮູ້ວ່າປີ້ຊິເຕັມຫຼືບໍ່ເນາະທຸກຄົນ ແຕ່ກໍນອນໄປຮອດພຸ້ນກໍເຊົ້າ 5 ໂມງ ຫຼືວ່າ 6 ໂມງເນາະ ແລ້ວແຕ່ທ່ຽວອອກໄວກໍຮອດໄວ. ລົດໄຟນອນໄປສະບາຍຊິວໆ. ບໍ່ຮູ້ວ່າລາຄາ ນະ ປັດຈຸບັນປີ 2025 ລາຄາຊິສ່ຳເກົ່າຫຼືບໍ່ເນາະທຸກຄົນ ກໍບໍ່ໄດ້ຮູ້ເລີຍ. ດຽວໄປເບິ່ງນຳກັນເນາະ. ຄືຊິແມ່ນລົດໂຕນີ້ລຳໄປລາວນະທຸກຄົນ. ອີ່ຫຼີ ວຽງຈັນ ຄຳສະຫວາດ ກຸງເທບອະພິວັດ ມາຈາກກຸງເທບອະພິວັດ ແລ້ວກໍໄປສະຖານີລາວເນາະ ຄຳສະຫວາດທຸກຄົນ. ຊື້ປີ້ຢູ່ຫັ້ນເນາະທຸກຄົນ. ເປີດໃຫ້ບໍລິການ 5 ໂມງຮອດ 8 ໂມງ ປິດໃຫ້ບໍລິການ. ຊື້ປີ້ລົດໄຟກ່ອນ. ເອົາປີ້ລົດໄຟໄປກຸງເທບເອົາຄືກັນ. ມີລົດນອນ. 7 ໂມງ 40. ຕຽງເທິງເທົ່າໃດ? ເອົາຕຽງລຸ່ມ. ໂດຍ. ໂດຍ. ຄັນນີ້ເນາະ. ໂດຍ ຂອບໃຈ. ໂດຍ. ໄດ້ມາແລ້ວທຸກຄົນ. ປີ້ 994 ທຸກຄົນ. ລົດຄັນນີ້ເນາະ 994 ເດ້. ມັນມີສອງຊັ້ນເນາະທຸກຄົນ, ຊັ້ນທາງລຸ່ມກັບທາງເທິງ. ແຕ່ວ່າຄັນທາງເທິງຫັ້ນນະ ມັນນອນບໍ່ຄັກປານໃດທຸກຄົນ, ເພາະມັນຈະອຶດລະຫວ່າງໄລຍະທາງເທິງຫັ້ນນະ. ກົບກໍເລີຍເອົາຊັ້ນລຸ່ມເອົາ, ໂຕທາງລຸ່ມເອົາ. ໂອເຄ ດຽວໄປຊອກນັ່ງແຖວນັ້ນເນາະ. ມື້ນີ້ຊຸດກະຄືຂຽວເບິດໂຕເນາະທຸກຄົນ, ກະເປົາຂຽວແລ້ວເນາະ, ໂສ້ງຂຽວ, ເກີບຊາໂລມອນຂຽວ. ຂຽວເບິດເນາະ, ຂຽວເບິດໂຕເລີຍ. ອັນນີ້ຖ້າທຸກຄົນ, ຕອນນີ້ 5 ໂມງ 39 ເນາະ, ຖ້າລົດໄຟ 6 ໂມງ, ອີກຊົ່ວໂມງໜຶ່ງທຸກຄົນ. ກະເວລານີ້ກະນັ່ງເຮັດວຽກເນາະ, ອີດິດວິດີໂອເດ້ທຸກຄົນ. ຄລິບຍັງດອງຄ້າງເກົ່າຫຼາຍເນາະທຸກຄົນ. ນັ່ງແລ້ວກະເຮັດວຽກໄປນຳເນາະ. ເນາະທຸກຄົນ, ຫຼຽນເອົາມາໃຊ້ຢູ່ໄທ, ຫຼຽນ 1 ບາດ 2 ບາດເຕັມເລີຍເນາະ. ກໍເລີຍເອົາໄວ້ເຂົ້າຫ້ອງນ້ຳບໍ, ເອົາໄວ້ຊື້ອີ່ຫຍັງເລັກໆນ້ອຍໆເນາະທຸກຄົນ. ໜັກເດ້ນີ້ ໃສ່ຖົງໄວ້. ຫ້ອງນ້ຳຢູ່ໄທເທົ່າໃດວະ? ຄ່າບໍລິການຫ້ອງນ້ຳ 3 ບາດ, ບໍລິການອາບນ້ຳ 10 ບາດເນາະທຸກຄົນ. 3 ບາດ. ຄັນເປັນກີບນີ້ຖືກເທົ່າໃດວະ? 3 ບາດ. ມາໄທເນາະ ເຮົາກໍໃຊ້ນີ້ 3 ບາດ. ໂອ້ 2000 ກີບ. ເປັນໂດລາກໍເກືອບ ອັນນີ້ 90 ໜ້າຈະ 90 ເພນີ. ອາບນ້ຳ 10 ບາດ. ໂອ້ ອາບນ້ຳ 7000 ໄລ່ເປັນ 7000 ແລ້ວ. 31 ເຊັນ ເອີຍ ແມ່ນລະ 31 ເຊັນເນາະທຸກຄົນ ໂດລາ. ພໍດີເຄົາລົບທຸງຊາດໄທເນາະທຸກຄົນ 6 ໂມງ. ອັນນີ້ເປັນປີ້ລົດໄຟຂອງກົບເນາະທຸກຄົນ, ຄັນທີ 5 ເບາະນັ່ງ 18 ຕຽງຂ້າງລ່າງ, ອອກ 7 ໂມງ 40 ເນາະທຸກຄົນ, ຮອດພຸ້ນກຸງເທບຕອນ 5 ໂມງເຄິ່ງທຸກຄົນ. ຄັນທີ 5 ຖືວ່າບໍ່ມີພາສາອັງກິດເນາະທຸກຄົນ, ພຸ້ນ ມີແຕ່ພາສາໄທ. Car number 5. ໂອເຄ ຂຶ້ນໄປເລີຍ. 28. 28 ແປດ ໜ້າຈະທ້າຍໆມັນເນາະ 16 20 ນີ້ ນີ້ເນາະ 28 ຕົວນີ້ເນາະ lower. ອັນນີ້ຕ້ອງຮັກສາໄວ້. ເຢັນແຮງທຸກຄົນ ນັ່ງຢູ່ນອກຮ້ອນເນາະ. ທາງເທິງແມ່ນ 27 ລື່ນກັນ 100 ບາດນະທຸກຄົນ. ອັນນີ້ກໍຈະເປັນບ່ອນນັ່ງ ເພື່ອຖ້າ ແລ້ວເຂົາເຈົ້າກໍຊິມາພັບເບາະນອນໃຫ້ນະທຸກຄົນ. ສະອາດດີເນາະ. ຣີວິວໃຫ້ທຸກຄົນເບິ່ງເນາະທຸກຄົນ. ນີ້ມີໂຕະໂຕໜຶ່ງ ແລ້ວກະມີປັກ ຄັກກໍຄືມີປັກນະທຸກຄົນ ປັກສຽບ ກະມີຫ້ອຍເຄື່ອງ ນີ້ ສາກແບັດກ່ອນເນາະທຸກຄົນ. ດຽວໄປຫ້ອງນ້ຳໃຫ້ທຸກຄົນເບິ່ງ. ນີ້ຫ້ອງນ້ຳນະທຸກຄົນ. ຜູ້ໃດກິນເຂົ້າເບິ່ງ ຂໍອະນຸຍາດເດີທຸກຄົນ. ຖືວ່າສະອາດເນາະທຸກຄົນ. ມີອັນສີດກົ້ນເນາະ ແລ້ວກະອັນນີ້ຊັກໂຄກນັ່ງ ທິດຊູ ລ້າງມື ມີສະບູ ມີທິດຊູໃຫ້ເນາະ. ຖືວ່າໂອເຄທຸກຄົນ ຄັກເລີຍ ສະອາດດີເນາະ. ອັນນີ້ກໍເປັນບ່ອນລ້າງມືເນາະທຸກຄົນ ກໍມີທິດຊູໃຫ້. ນ້ຳໃຊ້ຫ້າມດື່ມ ມີແຕ່ລ້າງມືເນາະ. ຄັກນະ ຕອນກົບໄດ້ຂີ່ຄັ້ງແລກກໍແບບ ໂອ້ ໂຄດຄັກ. ໄດ້ຂີ່ຕັ້ງແຕ່ຊ່ວງປູ້ນ 2019 ພຸ້ນແຫຼະທຸກຄົນ ສະໄໝກ່ອນເນາະ. ແຕ່ກ່ອນໄປກຸງເທບກະມີແຕ່ນັ່ງຍົນ ຫຼືວ່າລົດເມເນາະທຸກຄົນ ແລ້ວບໍ່ໄດ້ຮູ້ນະວ່າມີລົດນອນຫັ້ນນະ. ບາດນີ້ກະມີແຕ່ນັ່ງລົດໄຟໄປ ຮອດ ອອກນີ້ຕອນແລງ ຮອດພຸ້ນຕອນເຊົ້າ ມັນກໍສະບາຍນະທຸກຄົນ. ຜູ້ໃດທີ່ມີເວລາພັກກະຊິວໆໄປເນາະ ຜູ້ໃດທີ່ຟ້າວກໍຂີ່ຍົນ ແຕ່ລາຄາມັນກໍຢາກສ່ຳໆກັນແຫຼະທຸກຄົນກັບຍົນ. ແຕ່ກົບມັກຂີ່ລົດໄຟ ໄດ້ຢູ່ກັບຕົວເອງຊິວໆໄປເນາະ ແລ້ວກໍນັ່ງກິນຂະໜົມຊິວໆ ເພີນໆ ນອນສະບາຍໄປ. ເຂົາເຈົ້າແຈກນ້ຳໃຫ້ນະທຸກຄົນ. 7 ໂມງ 40 ທຸກຄົນ ຕອນນີ້ລົດໄຟອອກເປະ ຕົງເວລາເປະເລີຍ. ອອກແລ້ວ. ອັນນີ້ກົບໜ້າຈະນອນຄົນດຽວນະທຸກຄົນ ເຫັນມີບາງຈຸດ ບາງຈຸດ. ໃຫ້ເອື້ອຍລາວພັບບ່ອນນອນໃຫ້ນະທຸກຄົນ ລາວປູບ່ອນນອນ. ແປັບດຽວນະທຸກຄົນ ນີ້ນອນປິ່ນຕີນໄປຟາກນີ້ ລົດໄຟໄປທາງເທິງເນາະ. ກະເປົາສອດໃຕ້ທີ່ນັ່ງໄດ້ນະຄະ. ຄົນເດ້ ເວລານອນ ກະເປົາໃຫຍ່ເອົາໄວ້ນີ້ ກໍມີຜ້າຫົ່ມໃຫ້ເດີທຸກຄົນ. ມີຜ້າຫົ່ມໃຫ້ນອນເນາະທຸກຄົນ ຖືວ່າໂອເຄ ຂາຢຽດໄປພໍດີເນາະ. ກົບສູງປະມານ 70 ແມັດ 70 ແລ້ວກໍດີກໍຄືມີດອກໄຟໃຫ້ເນາະ ປິດເປີດ.